ຢູ່ກະໂຕກາງໂຄກເພິ່ນກໍຍັງມີກະປູຢູ່ພີ່ນ້ອງ. ໂອ້ ເປັນແນວໃດ? ທຳມະດາຜູ້ຢູ່ທົ່ງໄຮ່ທົ່ງນາແຫຼະ ອັນນີ້ຢູ່ກາງໂຄກນະ ນະ ນະ ນະ. ງານພວກເຮົາເລາະດົງເລາະປ່າ ຫາເຫັດປວກ ຫາເຫັດທຸກຊະນິດ ເຂົ້າດົງເຂົ້າປ່າ ເບິ່ງວ່າມັນຊິໄດ້ຫຍັງ ຕິດຕາມໄປນຳກັນ. ຫຶ ໃສ ໃສ. ໂອ້ ໄດ້ຫອຍເດື່ອ ໄດ້ຫອຍເດື່ອເສີຍ. ໂອ້. ໂລເຫັດປວກ 3 ລ້ານ 5 ເປັນເຫດແລ້ວເດີ. ໃຜຊິຮັບຊື້ນີ້ ພວກເຮົາມາຫາແລ້ວ. ພໍ່ເຖົ້າອັນນັ້ນກໍສົ່ງມາຖາມດຸຂະໜາດ ໄດ້ຢູ່ບໍ່ເຫັດປວກນະ? ເພາະວ່າເຫັດປວກລາຄາສູງຫຼາຍ ຕອນນີ້ພວກເຮົາກໍເລີຍອອກມາຫາເລີຍນີ້. ມັນມີແທ້ບໍ່ນີ້ເນາະ? ແຕ່ຊິມີຄົນຊື້ອີ່ຫຼີບໍ່ນີ້? ພວກເຮົາກໍຈັດການໃຫ້ເລີຍ. ເອົາ ນີ້ ບາງທ້ອງຖິ່ນກໍຮ້ອງວ່າເຫັດປວກໄກ່ນ້ອຍນີ້ ກຳລັງອອກນີ້. ນີ້ ໝາກມັງຄຸດປ່ານີ້ ຫຼືວ່າໝາກນ້ຳໂມງເນາະ ຫຼາຍຄົນກໍຮ້ອງຕ່າງກັນເດີທຸກຄົນເດີ. ກົກສົ້ມກໍສົ້ມ ກົກຫວານກໍຫວານເດີນີ້ເດີ. ໂອ້ ໂອ້. ເຮັດໄດ້ໜໍ່ໄມ້ພີ່ນ້ອງເອີຍ ໄດ້ໜໍ່ໄມ້ມາແກງ. ນີ້ ມີເຫັດບົດພ້ອມ. ໄປຫາເຫັດໄດ້ໜໍ່ໄມ້. ເຫັນວ່າເປັນຖົງເປັນຖົງນີ້ບໍ່ໄດ້ຊື້ເດີ ຫາເອງ. ເອົາສະເພາະອັນນັ້ນຫັ້ນ ຢ່າເອົາຫຼາຍ ເຈົ້າກິນບໍ່ເບິດດອກຜູ້ດຽວເຈົ້ານະ.